ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເມືອງສາມພັນ ແຂວງຜົ້ງສາລີ ປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໃນຕອນເຊົ້າຂອງວັນທີ 31 ມີນາ 2026 ນີ້ ທີ່ສະໂມສອນເມືອງສາມພັນ ແຂວງຜົ້ງສາລີ, ຄະນະພັກ ຄະນະກອງບັນຊາການ ປກສ ເມືອງ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ຄືວັນທີ 5 ເມສາ 1961 ຫາວັນທີ 5 ເມສາ 2026, ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 63 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບເມືອງສາມພັນຄົບຮອບ 63 ປີ. ເປັນກຽດເຂົ້າຮ່ວມໂດຍທ່ານ ທອງຕື້ ເກຍສະບົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ພະນັກງານບຳນານ ຕະຫຼອດຮອດພະນັກງານຄະນະພັກ, ຄະນະກອງບັນຊາການ ປກສ ແຂວງ ເມືອງເຂົ້າຮ່ວມ. ໃນພິທີ ທ່ານ ອຸທອນ ອຸດວງວິໄລ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ໄດ້ຍົກໃຫ້ເຫັນເຖິງເຫດການກຳເນີດເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ທີ່ມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ. ນັບແຕ່ມື້ສ້າງຕັ້ງກຳລັງປ້ອງກັນຄວາມສະຫງົບເປັນຕົ້ນມາ, ກຳລັງປ້ອງກັນຄວາມສະຫງົບໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ ສີ່ການພົວພັນໄດ້ເປັນຢ່າງດີ. ກຳລັງປ້ອງກັນຄວາມສະຫງົບ ທັງເຄື່ອນໄຫວປ້ອງກັນ, ຝຶກແອບ, ຮ່ຳຮຽນເປັນປັບປຸງ, ກຳລັງເພີ່ມພູນຜະລິດຜົນສ້າງພະລາທິການກັບທີ່, ທັງລົງຂົນຂວາຍກໍ່ສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງອຸ້ມຊູຊ່ວຍເຫຼືອຈາກປະຊາຊົນຕະຫຼອດມາ. ຕະຫຼອດໄລຍະ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະຕໍ່ສູ້ອັນລະອິດລະອ້ຽວ ຫຍຸ້ງຍາກລຳບາກທີ່ສຸດນັ້ນ. ແຕ່ກໍປຽບລົ້ນໄປດ້ວຍຜົນງານວີລະກຳອັນສູງສົ່ງ ແລະ ໄຊຊະນະອັນສະຫງ່າລາສີ ທີ່ກຳລັງພວກເຂົາໄດ້ສາມັກຄີກັນເປັນຈິດໜຶ່ງໃຈດຽວໃນການປະຕິບັດໜ້າທີ່ການເມືອງ ທັງປະສານ ແລະ ຕໍ່ສູ້ຢ່າງພິລະອາດຫານ, ຕິດພັນກັບການອອກແຮງປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ເຂັ້ມແຂງ ແລະ ຂະຫຍາຍຕົວເປັນກ້າວໆມາ. ພ້ອມດຽວກັນນີ້, ທ່ານ ອຸທອນ ອຸດວງວິໄລ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ຍັງໄດ້ເລົ່າເຫດການກຳເນີດໃນຕະຫຼອດໄລຍະ 63 ປີແຫ່ງການຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ແລະ 63 ປີແຫ່ງການຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບເມືອງສາມພັນ ແຕ່ປີ 1963 ມາເຖິງປັດຈຸບັນ. ປກສ ແຂວງຜົ້ງສາລີ ປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 63 ປີ. ໃນວັນທີ 30 ມີນາ 2026 ນີ້, ກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 63 ປີ 11 ພຶດສະພາ 1963 ຫາ 11 ພຶດສະພາ 2026 ໂດຍການເປັນປະທານ ແລະ ປາຖະກະຖາຂອງ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີບັນດາທ່ານຄະນະພັກ, ຄະນະກອງບັນຊາການ ແລະ ຮອງ ເຈັດຮອງ ໜຶ່ງກອງພັນ ຕະຫຼອດຮອດນາຍ ແລະ ພົນຕຳຫຼວດອ້ອມຂ້າງກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນພິທີ ພົນຈັດຕະວາ ຄຳຈັນ ແສງລາວົງ ຫົວໜ້າກອງບັນຊາການ ປກສ ແຂວງ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 65 ປີຜ່ານມາ, ຍົກໃຫ້ເຫັນທາດແທ້ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ ແລະ ເສີມຂະຫຍາຍທາດແທ້ມູນເຊື້ອປະຕິວັດກຳລັງປ້ອງກັນຄວາມສະຫງົບ ແມ່ນກຳລັງປະກອບອາວຸດອັນແຫຼມຄົມ ໂດຍພັກປະຊາຊົນປະຕິວັດລາວເປັນຜູ້ກໍ່ຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອຕໍ່ສູ້ຢ່າງອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ຕະຫຼອດໄລຍະ 65 ປີ, ກຳລັງປ້ອງກັນຄວາມສະຫງົບປະຊາຊົນ ທັງມີມູນເຊື້ອຕໍ່ສູ້ປັບປຸງກໍ່ສ້າງຕົນເອງ, ໂດຍໄດ້ຮັບການອົບຮົມສັ່ງສອນຈາກພັກປະຊາຊົນປະຕິວັດລາວ ແລະ ການອຸ້ມຊູຊ່ວຍເຫຼືອປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນສາມາດເສີມຂະຫຍາຍມູນເຊື້ອຕໍ່ສູ້ພີລະອາດຫານຂອງຊາດຂຶ້ນສູ່ບາດກ້າວໃໝ່ ແລະ ຄຸນນະພາບໃໝ່ ແລະ ສ້າງໄດ້ມູນເຊື້ອອັນສະຫງ່າງາມ ເປັນຕົ້ນແມ່ນ ມີນ້ຳໃຈຮັກຊາດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ອຸດົມການສັງຄົມນິຍົມ ແລະ ຕໍ່ປະຊາຊົນ, ມີມູນເຊື້ອລົງກໍ່ສ້າງຮາກຖານປຸກລະດົມຂົນຂວາຍ ແລະ ໃກ້ຊິດຕິດແທດກັບປະຊາຊົນໃນແຕ່ລະໄລຍະ, ມີມູນເຊື້ອພີລະອາດຫານບໍ່ຍອມຈຳນົນຕໍ່ກັບສັດຕູ, ກຸ່ມຄົນບໍ່ດີ, ມີມູນເຊື້ອໃນການຝຶກຝົນຫຼອມຕົນເອງ, ມີລະບຽບວິໄນ, ມີສະຕິຕໍ່ການຈັດຕັ້ງ ແລະ ປະຕິບັດຄຳສັ່ງຢ່າງເຂັ້ມງວດ, ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ, ເພີ່ມພູນຜະລິດຜົນປະຢັດມັດທະຍັດ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ມີມູນເຊື້ອກັບປະຊາຊົນບັນດາເຜົ່າຢ່າງແໜ້ນແຟ້ນ, ມີມູນເຊື້ອພົວພັນກັບຕ່າງປະເທດ, ເພື່ອນມິດຍຸດທະສາດ ແລະ ສາກົນ. ນອກນີ້ທ່ານຍັງໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ, ເຊິ່ງຕະຫຼອດໄລຍະ 63 ປີຜ່ານມາ, ກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີໄດ້ສູ້ຮົບທັງປັບປຸງ ແລະ ກໍ່ສ້າງຕົນເອງ ໃຕ້ການອົບຮົມສັ່ງສອນຈາກຄະນະພັກແຂວງ, ອຳນາດການປົກຄອງ ແລະ ການອຸ້ມຊູຊ່ວຍເຫຼືອຂອງປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ. ກຳລັງປ້ອງກັນຄວາມສະຫງົບປະຊາຊົນແຂວງຜົ້ງສາລີ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອຕໍ່ສູ້ອັນພີລະອາດຫານຂອງຊາວແຂວງຜົ້ງສາລີ ໂດຍໄດ້ຍົກສູງຂຶ້ນສູ່ຄຸນນະພາບໃໝ່ ໃຫ້ທັນກັບສະພາບການ ແລະ ສ້າງໄດ້ມູນເຊື້ອອັນສະຫງ່າງາມຫຼາຍປະການ ພາຍໃຕ້ການນຳພາ ແລະ ສຶກສາອົບຮົມຈາກພັກອຳນາດການປົກຄອງແຂວງ. ສະນັ້ນ, ກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຍາມໃດກໍມີຄວາມຈົງຮັກພັກດີ, ບໍລິສຸດຜຸດຜ່ອງ, ມີລະບຽບແບບແຜນເຂັ້ມງວດ, ເຊື່ອໝັ້ນຕໍ່ການນຳພາຂອງພັກ, ອຳນາດການປົກຄອງ, ເຊື່ອໝັ້ນຕໍ່ປະຊາຊົນແຂວງຜົ້ງສາລີ, ເຊື່ອໝັ້ນກຳລັງແຮງຂອງຕົນ ແລະ ອຸດົມການນຳພາຂອງອຳນາດການປົກຄອງແຂວງ. ສິ່ງເຫຼົ່ານັ້ນ ມັນໄດ້ກາຍເປັນມູນເຊື້ອອັນດີງາມຂອງກຳລັງປະກອບອາວຸດຂອງປະຊາຊົນແຂວງຜົ້ງສາລີຕະຫຼອດມາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພິທີຍັງໄດ້ປະດັບຫຼຽນໃສ່ແຮງງານ, ຫຼຽນກາແຮງງານ ແລະ ມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນຕື່ມອີກ. ສຳເລັດການເຄື່ອນໄຫວກວດກາລາດຕະເວນຮ່ວມກັນສອງຝ່າຍລາວ-ຫວຽດນາມ ເພື່ອຮັບປະກັນເຮັດໃຫ້ວຽກງານຊາຍແດນຂອງສອງປະເທດລາວ-ຫວຽດນາມ, ຫວຽດນາມ-ລາວ ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ໃນວັນທີ 26 ມີນາ 2026 ຜ່ານມານີ້, ກອງຮ້ອຍທະຫານຊາຍແດນ 119 ກອງບັນຊາການທະຫານແຂວງຜົ້ງສາລີ ແຫ່ງ ສປປ ລາວ, ຄ້າຍທະຫານຊາຍແດນ 423 ແທ່ງຫຼວງ, ກອງບັນຊາການທະຫານແຂວງດຽນບຽນ ແຫ່ງ ສສ ຫວຽດນາມ ໄດ້ຮ່ວມກັນເຈລະຈາລຶກບາດກ້າວແຫ່ງປະຫວັດສາດ ດ້ວຍການເຄື່ອນໄຫວກວດກາລາດຕະເວນຮ່ວມສອງຝ່າຍຂຶ້ນ, ເຊິ່ງຝ່າຍລາວນຳໂດຍສະຫາຍຮ້ອຍເອກ ວົງເພັດ ສູນວິເລີດ ຫົວໜ້າການທະຫານກອງຮ້ອຍ 119 ພ້ອມດ້ວຍຄະນະ ແລະ ຝ່າຍຫວຽດນາມນຳໂດຍສະຫາຍພັນໂທ ຫງວຽນວັນ ດາຍ ຫົວໜ້າການທະຫານຄ້າຍທະຫານຊາຍແດນ 423 ແຫ່ງແທ່ງຫຼວງ ພ້ອມດ້ວຍຄະນະ. ໃນການເຄື່ອນໄຫວລາດຕະເວນຄັ້ງນີ້, ສອງຝ່າຍໄດ້ຮ່ວມກັນດຳເນີນການກວດກາລະບົບຊາຍແດນ, ຫຼັກໝາຍຊາຍແດນ ແລະ ເສັ້ນຊາຍແດນ ໃນພາລະກິດປົກປັກຮັກສາພື້ນແຜ່ນດິນໄວ້ໃຫ້ໝັ້ນຄົງຕະຫຼອດໄປ. ການເຄື່ອນໄຫວໃນຄັ້ງນີ້ບໍ່ແມ່ນພຽງແຕ່ການປະຕິບັດໜ້າທີ່ຕາມລະບຽບການເທົ່ານັ້ນ, ແຕ່ມັນເປັນການຢັ້ງຢືນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີຮັກແພງແບບພິເສດ ເພື່ອກວດກາລະບົບຫຼັກໝາຍຊາຍແດນໃຫ້ມີຄວາມໝັ້ນຄົງ. ເຊິ່ງຜົນການກວດກາພົບວ່າທຸກຫຼັກໝາຍຍັງຄົງຕັ້ງເດັ່ນສະຫງ່າ, ບໍ່ມີການລ່ວງລະເມີດອະທິປະໄຕໃດໆ, ສ່ອງແສງໃຫ້ເຫັນເຖິງຄວາມສັກສິດຂອງກົດໝາຍ ແລະ ຄວາມໄວ້ເນື້ອເຊື່ອໃຈຢ່າງສູງຈາກພັກລັດຂອງສອງປະເທດ. ນອກຈາກວຽກງານປ້ອງກັນຊາດແລ້ວ, ສອງກຳລັງຍັງໄດ້ລົງໃກ້ຊິດຕິດແທດກັບປະຊາຊົນບ້ານຢາຟູ ແລະ ບ້ານຫ້ວຍແວ່ນ, ໂຄສະນາສຶກສາອົບຮົມໃຫ້ເຂົາເຂົ້າໃຈເຖິງການຮັກສາປ່າໄມ້ ແລະ ການປະຕິບັດຕາມລະບຽບຊາຍແດນຢ່າງເຂັ້ມງວດ. ສິ່ງທີ່ຖອດຖອນໄດ້ບໍ່ແມ່ນພຽງແຕ່ຜົນສຳເລັດຂອງໜ້າທີ່, ແຕ່ແມ່ນການເຂົ້າສູ່ລວງເລິກຂອງສາຍພົວພັນລາວ-ຫວຽດນາມທີ່ນັບມື້ນັບແໜ້ນແກ່ນດັ່ງສາຍພູຫຼວງ. ໂອກາດດຽວກັນນີ້ ທັງສອງຝ່າຍໄດ້ຈັບມືກັນຢ່າງແໜ້ນແຟ້ນອີກຄັ້ງ ເພື່ອທັງເປັນເອກະພາບກັນວ່າ ໃນຕໍ່ໜ້າຈະເພີ່ມທະວີການແລກປ່ຽນຂໍ້ມູນຂ່າວສານ ແລະ ຜັດປ່ຽນກັນເປັນເຈົ້າພາບໃນການລາດຕະເວນຄັ້ງຕໍ່ໄປ ເພື່ອວຽກງານຊາຍແດນຜົ້ງສາລີ-ດຽນບຽນ ເປັນສັນຍະລັກແຫ່ງສັນຕິພາບ ແລະ ມິດຕະພາບຕະຫຼອດກາລະນານ. ເມືອງໃໝ່ສຳມະນາຫຼັກສູດການປະເມີນ ແລະ ປ້ອງກັນດິນເຈື່ອນທີ່ຫ້ອງການໂຍທາທິການ ແລະ ຂົນສົ່ງ. ໃນຕອນເຊົ້າຂອງວັນທີ 31 ມີນາ 2026 ນີ້ ທີ່ຫ້ອງການໂຍທາທິການ ແລະ ຂົນສົ່ງເມືອງໃໝ່ ແຂວງຜົ້ງສາລີ ໄດ້ເປີດກອງປະຊຸມສຳມະນາການປະເມີນ ແລະ ປ້ອງກັນດິນເຈື່ອນ ການກໍ່ສ້າງທາງຊົນນະບົດ ທີ່ໄດ້ຮັບທຶນຈາກປະຊາຊົນ ແລະ ລັດຖະບານເຢຍລະມັນ ໂດຍຜ່ານທະນາຄານເພື່ອການພັດທະນາ KfW ໂດຍການເປັນປະທານຈາກທ່ານ ທອງຄູນ ໄຊຍະທອງ ປະທານຄະນະກຳມະການປົກຄອງເມືອງໃໝ່ ແຂວງຜົ້ງສາລີ, ໂດຍມີຫົວໜ້າໂຄງການ ແລະ ຮອງໂຄງການພັດທະນາຊົນນະບົດໄລຍະ 4 ພ້ອມທັງທີ່ປຶກສາໂຄງການ ແລະ ອາຈານຈາກສະຖາບັນໂຍທາທິການ ແລະ ຂົນສົ່ງ ແລະ ອາຈານຮັບເຊີນຈາກມະຫາວິທະຍາໄລແຫ່ງຊາດ, ພະນັກງານວິຊາການຈາກພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ວິຊາການທີ່ຕິດຕາມວຽກຢູ່ໂຄງການພັດທະນາຊົນນະບົດຢູ່ເມືອງຂວາ ແລະ ເມືອງໃໝ່. ມີຜູ້ເຂົ້າຮ່ວມທັງໝົດ 20 ທ່ານ. ຈຸດປະສົງການຝຶກອົບຮົມຄັ້ງນີ້ແມ່ນແນໃສ່ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ພື້ນຖານການປະເມີນຄວາມຕ້ອງການໃນການຮັບມືສິ່ງທ້າທາຍ ແລະ ບາດກ້າວໃນການຈັດຕັ້ງປະຕິບັດຕົວຈິງໃນການຮັບມືຕໍ່ວຽກງານດິນເຈື່ອນ ເພື່ອນຳໄປຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນ. ເຊິ່ງຝຶກອົບຮົມຄັ້ງນີ້ ນັກສຳມະນາກອນໄດ້ຮຽນຮູ້ກ່ຽວກັບດິນເຈື່ອນ ແລະ ສາເຫດດິນເຈື່ອນ, ການເກັບກຳຂໍ້ມູນດິນເຈື່ອນໂດຍການນຳໃຊ້ແບບຟອມການສຳຫຼວດດິນເຈື່ອນ, ການແກ້ໄຂບັນຫາ, ການຫຼຸດຜ່ອນ ແລະ ການປ້ອງກັນດິນເຈື່ອນ, ການປະເມີນຄວາມສ່ຽງການເກີດດິນເຈື່ອນ, ການປະເມີນໂອກາດການເກີດດິນເຈື່ອນຂອງລະສະຫຼຸບ ໂດຍການນຳໃຊ້ແບບຟອມການວິເຄາະຄວາມສະຖຽນລະພາບຂອງສະຫຼຸບ, ການຄິດໄລ່ແຮງດັນດິນດ້ານຂ້າງ. ນອກນັ້ນຍັງຈະໄດ້ໄປຢ້ຽມຢາມພາກສະໜາມຈຸດທີ່ເກີດດິນເຈື່ອນຕາມເສັ້ນທາງ 1205 ເມືອງໃໝ່, ສົນທະນາກ່ຽວກັບປະເພດ ແລະ ສາເຫດຂອງດິນເຈື່ອນ, ສົນທະນາໃນການປ້ອງກັນ ແລະ ຫຼຸດຜ່ອນຜົນກະທົບດິນເຈື່ອນ, ລວມທັງການນຳໃຊ້ແບບຟອມເກັບກຳຂໍ້ມູນດິນເຈື່ອນ ເພື່ອໃຫ້ຄວາມຮູ້ເພີ່ມຕື່ມກ່ຽວກັບມາດຕະຖານເຕັກນິກ ແລະ ຂະບວນການດຳເນີນງານຕ່າງໆ ໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນສູງ ເພື່ອໃຫ້ສຳເລັດຕາມຈຸດປະສົງເປົ້າໝາຍຂອງໂຄງການທີ່ວາງໄວ້. ການຝຶກອົບຮົມຄັ້ງນີ້ແມ່ນເລີ່ມແຕ່ວັນທີ 31 ມີນາ ຈົນຮອດວັນທີ 3 ເມສາ 2026 ຈຶ່ງຈະສຳເລັດ. ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພະຍາກອນອາກາດປະຈຳວັນທີ 1 ເມສາ 2026. ສະພາບລວມຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຈະແຜ່ລົງມາປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສ່ວນເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້. ຄວາມກົດດັນສູງຂອງອາກາດຮ້ອນຍັງຈະປົກຄຸມດ້ວຍກຳລັງອ່ອນຫາປານກາງ ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນໃນຕອນກາງຄືນຫາຕອນເຊົ້າ. ສຳລັບຕອນບ່າຍ ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຢູ່ບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 1 ເມສາ 2026 ຫາເວລາ 7 ໂມງຂອງວັນທີ 2 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດເຢັນໃນຕອນກາງຄືນຫາຕອນເຊົ້າ. ສຳລັບຕອນບ່າຍ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ພ້ອມມີລົມພັດແຮງເປັນບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18.0 ອົງສາ, ອຸນຫະພູມສູງສຸດຂອງວັນນີ້ 31.0 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ ຈົ່ງມີສະຕິ ແລະ ກຽມພ້ອມຮັບມືຕໍ່ສະພາບອາກາດຮ້ອນຫາອາກາດຮ້ອນເອົ້າຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພໄຟລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງເດັກນ້ອຍ, ໂລກມົນເດັດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເນື່ອງຈາກໃນໄລຍະນີ້ມີສະພາບອາກາດຮ້ອນຫາຮ້ອນອ້າວຫຼາຍໃນໄລຍະຕອນບ່າຍ, ເຊິ່ງຈະເຮັດໃຫ້ເກີດມີຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງບໍລິເວນ. ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 1 ເມສາ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ຍິນໄຊ ວຽງສະຫວັນ ອ່ານ.